ຈິ້ມເບິ່ງ ຈະຈິ້ມບໍ່ນະ. ໂອ້ ດີ ເນາະ ເປີດຄລິບເປີດພາບມາກະຟ້າວໆແດ່ເນາະ ແຕ່ເຊົ້າໆ ມື້ນີ້ກະແດດອອກແຮງຢູ່ໃດເນາະ. ພໍດີທາງນ້ອງອິນເຕີເພິ່ນບໍ່ສະບາຍມາສອງມື້ ມື້ທີສາມພີ່ນ້ອງເນາະ ກິນຢາຢູ່ນີ້ບໍ່ເຊົາ ກໍເລີຍໃຫ້ທາງແມ່ຂອງບ່າວເຜິ້ງເພິ່ນມາຮັບໄປສະຫວັນເນາະ ເພາະວ່າທາງລຸງກັບບ່າວບຸນເພິ່ນຍັງຍາກວຽກຢູ່ຫັ້ນນະ ຍັງບໍ່ຢາກລົບກວນເພິ່ນປານໃດ. ເອົາ ກໍມີແຕ່ວ່າຊິພານ້ອງອິນເຕີເພິ່ນເຂົ້າໄປສະຫວັນພີ່ນ້ອງເນາະ. ເອົາ ກ່ອນອື່ນເດີ ທັກທາຍເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າ ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າເຊັ່ນເຄີຍພີ່ນ້ອງເນາະ. ຕື່ນຂຶ້ນມາກະກີຕາຫັກກະແກະ ຂໍໂທດຂໍອະໄພພີ່ນ້ອງເນາະ ກະຟ້າວໄປໂລດ ທາງລູກສາວກະນັ່ງຖ້າຈໍວໍຢູ່ ໄປລູກ ປາກເປື່ອຍບໍ່ລູກ ເອີຍ ໃຊ່ ໃຊ່ ອຶບ ມາທາງບໍ່ເຫັນເດ້ນີ້ ໃຊ່ແລ້ວ ຈ້າແລ້ວ ໃຊ່ ມື້ຄືນນີ້ບໍ່ຢູ່ບໍ່ເຊົາ ອັນນີ້ກໍໄດ້ ບໍ່ເລີຍ ຈົນໄດ້ເອົາອອກມານອນອູ່ ແລ້ວກໍມານອນເຝົ້າເພິ່ນຢູ່ເນາະ ບໍ່ໄດ້ນອນມຸ້ງຄັບ. ທາງນີ້ໄດ້ຢູ່ ໂດຍ ໄດ້ຢູ່ ເພາະວ່າຍາມແລ້ງຍາມຝົນນະມາບໍ່ຢາກໄດ້ ເບິ່ງຕົ້ນບໍ່ລູກ ເອີຍ ທາງອັນ ກິນເຂົ້າແລ້ວບໍ່ ອີ່ພໍ່ກັບອີ່ແມ່ຊະ? ຢູ່ຂ້າງໜ້າເນາະ. ເຊົ້ານີ້ໄປຊື້ລາບໝູມາກະມາສວກຊະ. ເປັນຊັ້ນນັ້ນແຫຼະວາດສະໜາເຮົາເຖົ້າເອີຍ. ກິນແລ້ວແລ້ວ ລືມອັນ ລືມເອົາໄວ້ ຕັ້ງໄວ້ຂ້າງນອກ. ມື້ນີ້ຄືວ່າມີເງິນບຸນຢູ່ໃສເກາະ? ມື້ອື່ນ ມື້ອື່ນ ໃຊ່ໆ ໂດຍ ຂ້ອຍ ຕົ້ມ ເຮືອນອັນແມ່ຕູ້ແມ່ປ້າບ່າວຈັນນັ້ນແຫຼະ. ອັນນັ້ນທີ່ເຮືອນເຈ້ວັດຫັ້ນບໍ່? ໂດຍ ປ້າເພິ່ນກໍໄປຢູ່ທາງພຸ້ນເບິດເລີຍ. ໂດຍ ກໍ ບອກລຸງຢູ່ວ່າ ຖ້າວ່າໄປຫໍ່ເຂົ້າຕົ້ມເຈົ້າໄປເດີວ່າ ຖ້າວ່າລາວຊິໄປ ເພາະວ່າມື້ນີ້ເປັນຫໍ່ ມື້ຫໍ່ເຂົ້າຕົ້ມເດ້. ໂອ້ ມື້ນີ້ບໍ່ ລຸງໂທນຢູ່ບໍ່? ວ່າຂ້ອຍມາບໍ່ທັນນະ ເທື່ອກໍພານ້ອງເຕີເພິ່ນເມືອເປົ່າເທົ່ານັ້ນເນາະ ເປົ່າຢູ່ບ້ານ. ໂດຍ ບ້ານບ່າວເຜິ້ງ. ໂດຍ ມາເປົ່າປາກຕາມມັນຄວາມເຊື່ອຂອງຄົນບ້ານເຮົາ. ໂດຍ ເປົ່າໄປນຳ ໝໍພື້ນບ້ານວ່າຊັ້ນຊະ ພີ່ນ້ອງເນາະ. ເອົາ ອັນໃດວ່າຫາຍ ອັນໃດວ່າດີ ເຮັດເບິດ ພີ່ນ້ອງເນາະ. ເຈັບປາກນຳລະເຮີຍ ເຍີດຢູ່ ເປັນໄຂ້. ມື້ຄືນນີ້ໄຫ້ນັ້ນ ຈົນວ່າເຍົາໄປລູກກໍໄດ້ ຈົນອີ່ດົນ ພີ່ນ້ອງ ຈະເຮັດແນວໃດ. ເດັກນ້ອຍເຈັບບັດບອກບໍ່ໄດ້ເນາະ ເຈັບປາກໂອດ ກ້ອງກົ້ນກົ້ນມັນຂຶ້ນໂອດ ທີດຽວລູກເຈັບທ້ອງ ຈັກຊິເຮັດແນວໃດວະ. ນອນບໍ່ພໍ 5 ນາທີ ມາລູກສາວ ຫຶ ຊິຈ້າແລ້ວເລີຍ ເວລາແນມຫາຫຍັງ ຫຶ ໃຊ່ເລີຍ. ເປັນຈັ່ງໃດ ອັນນ່າ ທາງເຂົ້າມາບ້ານພໍ່ ໄຄແດ່ແລ້ວບໍ່? ໄປຂີ່ລົດຈັກນີ້ໜັກກວ່າເກົ່າພີ່ນ້ອງເນາະ ຂີ້ຝຸ່ນຄວັນກຸ້ມກຸ້ມ ເອົາ ອົດເອົາອີກພຸ້ນແຫຼະ 4-5 ປີ ຜູ້ບໍ່ຈັກຈຶ່ງຊິຮອດເນາະ. ຄົນລະລ້ານເດ້ ຄັນໃຫ້ເພິ່ນຊ້ຳ. ຄົນລະລ້ານບໍ່? ໂອ້ຍ ຄັນໄດ້ຄືຊີ້ນີ້ ຄົນລະ 2 ລ້ານກໍພໍເສຍໄດ້ຊາວບ້ານບ້ານເຮົາເນາະ. ຄັນໄດ້ຄອນກຣີດຄືຊີ້ຫາ ຄອນກຣີດກໍຈັກຊິໄປຮອດໃສ. ອັນນີ້ກໍເປີດສາມເທື່ອເກັບແລ້ວບໍ່ ຈຶ່ງໄດ້ ເຫັນເທື່ອລະເທົ່າໃດ 600,000 ບໍ່? ເອົາ ພີ່ນ້ອງເນາະ ເວົ້າໂນໂຮມ່ວນຊື່ໆໄດ໋ເນາະ. ເອົາ ເລື່ອງບ້ານຊ່ອງເຮືອນຊານກໍສຸດແລ້ວແຕ່ນາຍບ້ານເພິ່ນດອກ ພີ່ນ້ອງເນາະ. ເຮົາຜູ້ເປັນລູກບ້ານກໍໄດ້ແຕ່ຢູ່ຊື່ໆນີ້ລະເນາະ. ເພິ່ນຊິພັດທະນາສ້າງສາໃນຮູບແບບໃດກໍສຸດແລ້ວແຕ່ເພິ່ນເນາະ. ເພິ່ນວາງແຜນກັນ ເພິ່ນອາດຊິມີຄວາມເວົ້າເພິ່ນດອກ ນັ້ນແຫຼະ. ປາກເປື່ອຍ ພີ່ນ້ອງເນາະ ຄາງກໍຈົນໝຸ່ນເບິດ ຈົນເຍົາໄປ ຈົນໄດ້ນອນຄືນນັ້ນ. ພໍ່ນັ່ງຢູ່ນອກກໍອອກມານັ່ງນຳ ແລ້ວກໍເປີດກາຕູນໃຫ້ເບິ່ງ ນັ່ງກໍຈົນຊິຫຼັບ ລູກກໍໄດ້ ຄຸບອັນນັ້ນກໍຊິບໍ່ທັນ ເອົາເລີຍ ຮະ. ແຕ່ເກົ່າລາວໄດ້ຂີ່ລົດນີ້ ລາວຊິບໍ່ງຽບໄດ໋ພີ່ນ້ອງ ລາວຊິຄັນຄືໄກ່ນີ້. ມື້ນີ້ຫັ້ນ ເພິ່ນໃສ່ເມື່ອຍ ມາຢູ່ນຳພໍ່ລູກມາ. ບໍ່ ປ້າບໍ່ໄດ້ເປີດຮ້ານຊັ້ນນະ. ມາຢູ່ນຳພໍ່ບໍ່? ລູກຊີ້ນເຮົາ ມາບໍ່? ມາບໍ່? ລູກຊີ້ນເຮົາບູດໝົດແລ້ວ ຊີ້ນເຮົາ. ບໍ່ໄດ້ຂາຍຈ້ະ. ເອົາ ເກັບມາໃສ່ຕູ້ເຢັນໄວ້ວານນີ້. ປັນບໍ່ແມ່? ບໍ່ ເຮົາທອດແລ້ວມັນອົບນ້ຳມັນ ວ່າຊິຫາສູດໃໝ່. ມັນຟູຢູ່ຕອນເຮົາທອດນະ ບັດພໍເຮົາປຸງແລ້ວໂລດ ມັນອົບນ້ຳມັນໄດ໋ ຫຼືວ່າມັນເປັນນ້ຳມັນເຮົາທອດແດ່ບໍ່? ບໍ່ ມັນມີແປ້ງປະສົມມັນຢູ່. ບໍ່ ເບິ່ງນຳມັນຢູທູບກໍໃສ່ແຕ່ແປ້ງມັນເດ້ ກໍເລີຍໃສ່ຕາມເພິ່ນ. ເພິ່ນກໍຄືວ່າບໍ່ໄດ້. ມາພໍ່ ມາພໍ່ ມາ ມາພໍ່ ມາພໍ່ ມາ ເປັນນ້ຳມັນເຮົາທອດ. ມາພີ້ມາ. ເດ້ນີ້ ເຮືອນນີ້ໄດ້ລະນາ ສັ່ງ ເຮືອນນີ້ ສັ່ງ 50. ມັນເປັນນ້ຳມັນເດ້ ເພິ່ນເອົານ້ຳມັນຫວຽດໄດ້ທອດເດ້ ເພິ່ນບໍ່ໄດ້ຊື້ນ້ຳມັນກຸກ. ມັນຢາກ ມັນປາມ ນ້ຳມັນຕົວເຫຼືອງ. ເຫັນບໍ່? ຖາມຜູ້ວິຊາການເພິ່ນພຸ້ນ ບໍ່ໄດ້ເຮັດເປັນແຕ່ເຮືອນຫັ້ນນະ ເຮັດຂອງກິນກໍເປັນເນາະ. ລົດຊ່າງພີ່ນ້ອງເນາະ ເອົາເສື້ອຜ້າມາຊັກເລີຍຢູ່ບ້ານເນາະ ໃຫ້ອັນນີ້ ເພາະວ່າແມ່ນ້ອງອິນເຕີເພິ່ນບໍ່ຄ່ອຍມີເວລາຢູ່ແຕ່ກັບລູກ ຂາຍແຕ່ເຄື່ອງເນາະ. ເທື່ອກໍຊັກກາງຄືນເອົາ. ແມ່ນ ມື້ເຊົ້ານີ້ຄືວ່າເຫັນຖູຜ້າຢູ່ຕາຕາດນອນຢູ່ ຂ້ອຍນອນກັບລູກກໍໄດ້. ຊັກຫ້ອງນ້ຳ ນອນບໍ່ຫຼັບເລີຍ 5 ໂມງ 4 ໂມງ 5 ໂມງ. 5 ໂມງມື້ເຊົ້າລູກໄຫ້ ຂ້ອຍກໍບໍ່ໄດ້ນອນເລີຍ ຈົນຍິງຍາວຈົນ 5 ໂມງພີ້ ຈັ່ງໄດ້ນອນ. ທັງລຸງກັບພໍ່ລຸງມາແຕ່ເຮືອນເຢັນນີ້ກໍພາກັນຍ່າງມ່ວນຢູ່ເນາະ ນອນບໍ່ໄດ້. ຕື່ນມາປະມານນີ້ ເຈົ້າທີ່ແຮງຊ້ຳ ເຈົ້າທີ່ນ້ອຍເດ້ນີ້. 5 ໂມງແລ້ວລົງໄປເຮືອນປ້າເລີຍ ໄດ້ສຽງໄຫ້. ເນາະ ຈັກຊິເອົາຍົວະເອົາແນວໃດພີ່ນ້ອງ ເດັກນ້ອຍເຮົາກໍບອກບໍ່ຖືກຄືກັນ ແລ້ວກໍສຸດຄວາມສາມາດນັ້ນແຫຼະ. ເດັກນ້ອຍເຈັບເດ້ ປາກເພິ່ນເປື່ອຍເດ້ ໄຂ້ເປັນຕຸ່ມ ໄຂ້ອອກຕຸ່ມໃນປາກ ໄຂ້ຕຸ່ມແດງຊ້ຳ. ເອົ້າ ທາງແມ່ບ່າວເບິ່ງເພິ່ນວ່າ ຫຼານໃນບ້ານຢູ່ບ້ານເຖົ້ານັ້ນ ເພິ່ນເປັນຈັ່ງຊີ້ ເພິ່ນກໍໄປ ເພິ່ນກໍເຊົາເນາະ. ເອົາລອງເບິ່ງພີ່ນ້ອງເນາະ ລູກສາວນີ້ເຊົາແລ້ວໄຂ້. ໂອ້ຍ ໄຂ້ລົດແລ້ວ ໄຂ້ນະລົດແລ້ວ ເຫຼືອແຕ່ຕຸ່ມບາດນີ້ ມື້ແລກ ປາກເປື່ອຍ. ເຮົາໄປນະເປັນໄຂ້ແຮງ. ແມ່ນ ເປັນໄຂ້ແຮງອີ່ຫຼີ. ໄປຫາໝໍກໍລາວວ່າ 39 40 ພຸ້ນໄຂ້ນະ ເກືອບ 40 ແລ້ວ ໄຂ້ຂຶ້ນສູງແລ້ວ. ໂອ້ ເຮືອນຫຼັງນີ້ເນາະ ຫາກໍເຫັນໃນບ້ານເຈົ້າຂອງກໍຫາກໍເຫັນຢູ່ເລີຍເນາະ. ເຮືອນເຊວ ເຮືອນໄມ້ແຕ່ເກົ່າ. ເຮືອນຖຽງນາ. ອັນນີ້ໄດ້ລະ ບໍ່ລູກສາວ ບໍ່ວ່າ ໃຫ້ເຂົາໄດ້ຂີ່ລົດນີ້ ຄັນວ່າເພິ່ນບໍ່ ເພິ່ນຈະ ໄດ້ບໍ່? ສ່ຽວຈຸກ ຍ່າງຄືກັນ. ເອົາ ຍາຍບໍ່? ເອົາ ຮອດທາງຍ່າງກ່ອນພີ່ນ້ອງເນາະ. ອັນນີ້ຍັງທາງຍາກຢູ່ ຂະໜາດຂີ່ລົດໃຫຍ່ຍັງສ່ຳນີ້ພີ່ນ້ອງເນາະ. ຂີ່ລົດຈັກນັ້ນເຈັບເບິດອັນທ້ອງນ້ອຍນະ. ເບິ່ງເຈົ້າຂອງບໍ່ລູກ. ເອົາ ພີ່ນ້ອງເນາະ ອອກໄປພົບພໍ້ກັນພຸ້ນແຫຼະ ຖະໜົນຫົນທາງເນາະ. ລູກຫຼ້າຊິກິນຫຍັງ? ລູກຫຼ້າກິນເຂົ້າແລ້ວ ແມ່ນໆ ແລ້ວບໍ່ລູກ? ອອກໄປໃສ່ໃນເມືອງນ້ຳມັນຢູ່ເຊໂນກ່ອນເນາະ ຈັ່ງແລ່ນເຂົ້າສະຫວັນ. ສ່ວນມາກທາງບ່າວເຜິ້ງຊິບໍ່ໄດ້ຄ່ອຍມາພີ່ນ້ອງ ມານຳພໍ່ນຳແມ່ ເວລາໄປສະຫວັນແຕ່ລະເທື່ອກໍໄດ້ ມີແຕ່ໃຫ້ທາງແມ່ນ້ອງອິນເຕີກັບນ້ອງອິນເຕີເພິ່ນເມືອເນາະ ເພາະວ່າຈັ່ງໃດ ມາບ້ານກໍຕິດເຮືອນ ບ່າວເຜິ້ງກໍໄດ້ ຢູ່ບ້ານຢູ່ຊ່ອງນີ້ ບາງເທື່ອກໍໄປຫາຢູ່ຫາກິນນຳລຸງໃຫຍ່ເພິ່ນເນາະ ມາບ້ານກໍໄດ້. ບ້ານເຮົາກໍສ່ຳບ້ານເຮົາແຫຼະພີ່ນ້ອງ. ຍາມນີ້ກໍແຫ້ງແລ້ງຄັບ ເພາະໄປຂຸດກະປູກໍແມ່ນວ່າມືແຕກສາມເທື່ອ ໄດ້ກະປູໂຕໜຶ່ງ. ແຫ້ງແລ້ງອີ່ຫຼີເດ້ພີ່ນ້ອງເນາະ ຄັນວ່າຍາມແຫ້ງແລ້ງກໍໄດ້ ຄັນວ່າຝົນຕົກດີກໍຕົກດີຂະໜາດໃດ. ເອົ້າ ພົບພໍ້ກັນຢູ່ນອກພຸ້ນແຫຼະພີ່ນ້ອງເນາະ ສັ່ນໄປຄືຫົວໝໍລຳຊິງນີ້ນະພີ່ນ້ອງເນາະ. ນັ່ງລົດມາກໍບໍ່ໄດ້ຢູ່ບໍ່ໄດ້ເຊົາ ລູກກໍໄດ້ປາກເປື່ອຍໄປແລ້ວ. ໂດນຈຸກຢູ່ນີ້ແຫຼະ ຈັ່ງປາກເປື່ອຍ. ບໍ່ມີກໍບໍ່ໄດ້ ອັນນີ້ນະຕິດ. ລົດເອົາລູກ ຈັກໜ້ອຍກໍຮອດອັນໂຮງໝໍແລ້ວເດີ ເຊົາໄວເດີລູກເດີເນາະ. ຊິເຮັດໄດ້ພີ່ນ້ອງ ລູກໄຫ້ອັນ ຈັກຊິເຮັດຈັ່ງໃດ ໄດ້ແຕ່ຍ່າງວົກໄປວົນມາວ່າລູກເຈັບຫຍັງເຈັບຫຍັງຫັ້ນແຫຼະພີ່ນ້ອງເນາະ. ໂອ້ຍ ຊິໄດ້ເດັກນ້ອຍເປັນນະຍາກໄດ໋ ເພາະວ່າເພິ່ນບໍ່ຮູ້ ບອກເຮົາບໍ່ໄດ້ວ່າເຈັບບ່ອນໃດ ເຮົາຊິໄດ້ຮັກສາເພິ່ນຖືກ ປົວເພິ່ນຖືກຫັ້ນນະ. ອັນນີ້ໂດ ມີແຕ່ໄຫ້ໂດ ຕາກະບາບຊ້ຳພີ່ນ້ອງເນາະ ຕາຈົນບວມ ຈົນຕາປອກຕາລອກເບິດ ລູກກໍໄດ້. ໄປຫາແພດຫາໝໍແລ້ວເຊົາເດີລູກເດີ ຈັກບໍ່ບາດນີ້. ໄດໂນເສົາບ້ານເຮົານີ້ກິນດີຢູ່ດີໄດ໋ ບໍ່ມີຈ່ອຍເດ້. ວົງວຽນໄດໂນເສົາພີ່ນ້ອງເນາະ. ເພິ່ນບໍ່ໄດ້ຄ່ອຍທາສີ ແຕ່ເພິ່ນເຮັດໄຟໃໝ່ຕະຫຼອດ. ຈັກມັນເປັນຂອງເກົ່າ. ເອົາ ອັນນີ້ກໍເປັນໂຮງໝໍລາວຫວຽດເດ້ ນີ້ກໍໄດ້ນີ້. ເອົາ ອາວຸດເພິ່ນປາເພິ່ນເຂົ້າມານີ້ລະພີ່ນ້ອງເນາະ. ໃຊ່ລູກສາວ ມາລູກສາວ ລູກສາວບໍ່ສູ່ຈາປ້າລຸງບໍ່? ສູ່ຈາໄໝລູກ? ແລ້ວລະພີ່ນ້ອງ ເປັນໄຂ້ນີ້ ຍາກໂລດ ກາງເວັນນະຢູ່ນຳແມ່ ກາງຄືນນັ້ນຍ່າງນຳຫຼັງພໍ່. ຕ່ອຍ ຕ່ອຍ ຕ່ອຍຢູ່ຫັ້ນແຫຼະ. ເອົາ ຮອດແລ້ວພີ່ນ້ອງເນາະ. ໄດ້ແທ່ງນ້ຳ ແທ່ງນ້ຳ ສ່ຳໜຶ່ງລະລ້ານດຽວ. ນັ້ນແຫຼະ ມັນບໍ່ມີເງິນຊື້ນີ້ແລ້ວ ຢາກຊື້ຢ່າງອື່ນກ່ອນນີ້ແຫຼະເນາະ. ຢາກໄດ້ຢູ່ແທ່ງນ້ຳກໍໄດ້ພີ່ນ້ອງເນາະ. ໂອ້ຍ ແທ່ງນ້ຳກໍຊື້ມາກໍບໍ່ໄດ້ໃຊ້ ໃຊ້ຕູ້ຊັກຜ້ານະເນາະ ເອົາຕູ້ຊັກຜ້າເກົ່າເພິ່ນມາໃຊ້ ເພາະບໍ່ໄດ້ອັນຊັກມືນີ້ນະ. ກໍຊິຍົນເວລາ ຫຼືວ່າລົດເວລາລົງມາ ເຮົາກໍໄດ້ເຮັດຢ່າງອື່ນ. ເອົາປີໃໝ່ໄປຫຼິ້ນໂຂງລົງໄປ. ມີແຕ່ຕົ້ນຂີ້ເຫຼັກປ່ານີ້ເດີ ງາມແທ້ຕົ້ນໄມ້ນີ້ນະ ສຸດສາຍເລີຍ ເບິດສອງຝັ່ງທາງເລີຍພີ່ນ້ອງ. ຈັກຊິແມ່ນຊື່ ທາງຫຼານໃນບ້ານໄປຈະຮັກສາທາງໂຕແມ່ເພິ່ນເຊົາ ລອງເບິ່ງເດີເນາະ. ເອີ ແປດສອງຫົວລູກ. ເອົ້າ ນອນຢູ່ລູກເດີ. ຄີງຢາກເຊົາຮ້ອນນະພີ່ນ້ອງເນາະ ເຊົາແລ້ວແຫຼະໄຂ້ນະ ແຕ່ຍັງແຕ່ເປັນເຈັບປາກ ປາກເປື່ອຍບາດ. ໄຂ່ແດງນີ້ໄດ້ຈັກເດືອນ ມັນກະແດງແຮງແລ້ວ. ແດງກໍມັນຊິເບິດເວລາ 30 ວິ ໄປນຳທາງກະ ເນາະລູກ ຊູຮ້າຍກັນຊະເນາະ ຊູຖຽງກັນຊະ ແຍ່ເລີດອີ່ນີ້ ຈະບອກໃຫຍ່ເດີ ບອກໃຫຍ່ເດີ. ເດີ ແຂກຂີ້ຝຸ່ນຫຼາຍແຫຼະ. ໃຊ່ຮະ ຈັບມືພໍ່ນີ້. ເມື່ອຄືນນີ້ເພິ່ນເມື່ອຍແຮງ ເພິ່ນນອນໃນອູ່ນັ້ນ ພໍ່ກໍນອນໄກວຢູ່ໂລດ ທ່ຽວລຸກຂຶ້ນມາຊູນແຕ່ຄີງລູກ ຄີງອຸ່ນ ອຸ່ນໃຈຢູ່ວ່າ. ປົກກະຕິເພິ່ນນອນໄດ້ຍິນສຽງຫຍັງໜ້ອຍໜຶ່ງແລ້ວເພິ່ນຊິຮູ້ເມື່ອໂລດ ເພິ່ນເມື່ອຍແຮງຕິ ເຈົ້າບໍ່ໄດ້ນອນສອງມື້ສາມມື້ເດ້. ໃຊ່ເດີ ຊູນເບິ່ງອັນຫຼັງມືລູກອຸ່ນຊຸຍໂລດ ໂອ້ຍ ອຸ່ນໃຈຈ່ອຍໆ ພີ່ນ້ອງເນາະ. ໃຊ່ລູກສາວ ເບິ່ງໃນມືລູກນີ້ເປັນຕຸ່ມໝົດນີ້ ຜູ້ນີ້. ເອີ ພໍ່ຂໍໂທດ ພໍ່ຂໍໂທດ. ເຈັບບໍ່ລູກ ຄັນບໍ່? ໃຊ່ໆ ລູກເຈົ້າກໍຈັກເປັນຕຸ່ມຫຍັງນີ້ຮະ. ໂດຍ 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 ເປັນຕອດ ໄປກິນຢູ່ຫັ້ນບໍ່ ສະເຂົາ ເປັນຕອດບໍ່ຈັກລູກ ມັນເປັນຕຸ່ມແນວໃດນີ້. ລູກບໍ່ໄດ້ສີດວັກຊີນເດ້ນີ້. ໄປສຳລານບໍ່ເບິ່ງ ໄປສຳລານ ໄປສຳລານຢູ່ໃສ? ໄປກິນເຂົ້າເດ້ ຢູ່ບຶງຫວ້ານັ້ນ. ບໍ່ແລ້ວ ນີ້ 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 ມັນແພງໂພດບໍ່ຈັກ ບໍ່ມີເງິນມີຄຳ. ໂອ້ຍ ຈ່າຍດອກ ແລ້ວເນາະ ມາກໍຈ່າຍໃຫ້ແມ່ກິນແລ້ວບໍ່? ຈ່າຍໂລດນີ້. ໂອ້ ໂດຍ ໂດຍ ລູກ ຮະ ມັນເປັນແບບຮ້ານອາຫານ ມັນຊິເປັນບ່ອນທ່ຽວ ມີປາບັກຫຼາຍເດ້. ໂດຍ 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 ໄປໃສ ໃສ ໃສ ພໍ່ຊິເປົ່າມາລູກມາ. ດົມຄຳນີ້ກໍແຊບ. ໃສ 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 ເຮັດໃດ ອັນນີ້ ນີ້ ນີ້ບໍ່? ໂອເຄ ໂອເຄ ໃຫ້ພີ່ນ້ອງເນາະ ຈັກເປັນຫຍັງ. ໄປ ພໍ້ກັນຢູ່ເລື່ອງເພື່ອນໂຮງໝໍເນາະ. ມາສະຫວັນກໍຕ້ອງຈອດກິນກະຈີ່ວຽງຟ້າເນາະ. ເພິ່ນເຮັດໃໝ່ໆເລີຍເດ້ພີ່ນ້ອງເນາະ ເຮົາບໍ່ໄດ້ໄປ ເຮັດແນວຂາຍເດ້ທາງໜ້າຫັ້ນ ອັນນີ້ເປັນກິບຊັອບໄດ໋ ທາງໜ້າ ຕະກົງຕະແກງອີ່ຫຍັງ ເຄື່ອງໃຊ້ ຈັກແຫຼະ. ຫັ້ນມີເຮົາບໍ່ຮູ້ເດ້ ເຂົາວ່າໃຫ້ເຮົາເບິ່ງກໍຮູ້ຢູ່. ເວລາເຈົ້າຂາຍເຈົ້າຂາດຫຍັງຫັ້ນນະ. ບໍ່ແລ້ວ ຄືວ່າບໍ່ໄດ້ຂາດຫຍັງ. ບໍ່ໄດ້ຂາດຫຍັງພຸ້ນແຫຼະ ບາດມັນບໍ່ມີດຽວ ມີນີ້ເນາະ. ແລ້ວແຕ່ວ່າຈັ່ງຄິດອອກ ຖ້າມັນ ອັນນີ້ຕະຫຼາດຫຍັງແມ່ ເຂົາເອີ້ນແມ່? ຮະ? ຕະຫຼາດຫຍັງນີ້? ຕະຫຼາດສາມັກຄີໄຊ. ຕະຫຼາດສາມັກຄີໄຊ ຕະຫຼາດທີ່ແມ່ນຊະບໍ່? ສາມັກຄີໄຊຢູ່ທາງນອກນີ້ ຕະຫຼາດນີ້ ຕະຫຼາດເຊົ້າ ສະຫວັນຫຍັງ ສະຫວັນຫຍັງ ບໍ່ຈັກດອກ. ຄົນນີ້ບໍ່ໄດ້ຮູ້ເລີຍພີ່ນ້ອງເນາະ ວ່າ ເຂົາຈະໄປຕະຫຼາດນັດ ເຂົາວ່າຈະຂາຍ ເຂົາຈະມາເອົາເຄື່ອງໄປເອງ. ລາວມາຂາຍຊີ້ ລາວມາເອົາຊີ້ນີ້. ເຂົາມາເອົາໄປຊີ້ ແລ້ວເຂົາກໍເມືອຖິ້ມໃສ່ຕູ້ແຊ່ເຂົາໄວ້ ຍາມມື້ເຊົ້າໄປແລ້ວ ນີ້ຄືກະໂປງກະປຽກຊີ້ນີ້. ເຂົາມາຮັບຊື້ນີ້ກະ ສົມມຸດວ່າ 8,000 ເຂົາໄປຂາຍ 15,000 10,000 ຊີ້ເນາະ. 25. ນັ້ນແຫຼະພີ່ນ້ອງເນາະ. ຊື້ 17 16 ຊື້ 17 16 ກໍໄປຂາຍ 20 ປາຍ. ຄ່ານ້ຳມັນ ນ້ຳມັນ ຄ່າເຂົ້າຫັ້ນ. ແມ່ນເດ້ພີ່ນ້ອງເນາະ ຖ້າວ່າດຸໝັ່ນນີ້ ໂອ້ຍ ຢູ່ບ້ານເຮົາກະມີແຕ່ຄ້າຂາຍແຫຼະທີ່ພໍຢູ່ໄດ້ ຖ້າວ່າໄປເປັນລູກຈ້າງເພິ່ນນີ້ກະມື້ໜຶ່ງ 150,000 ຖືວ່າແພງສຸດແລ້ວໄດ໋ ມື້ໜຶ່ງ 150,000 ນີ້. ມື້ 200,000 ຍັງເກືອບບໍ່ລອດ. ມື້ 200,000 ບໍ່ອີ່ພໍ່ນະ. ມື້ນີ້ລູກຈ້າງເຂົາບໍ່ດຽວນີ້? ຈ້າງລູກນ້ອງ. ຈ້າງລູກນ້ອງມື້ 200,000 ຈ້າງແພງແທ້. ຄາບເຂົາ ເຂົາຄາບໜຶ່ງ. ຈ້າງເຂົາ ຈ້າງເພິ່ນ ຈ້າງຄົນມື້ລະ 200,000. ປາດໂທ້ ພີ່ນ້ອງເນາະ. ໃສ່ລູກ ເບິ່ງແດ່ນີ້ ພໍ່ໃຫຍ່ຊື້ຫຍັງມາໃຫ້ນີ້. ຕະຫຼາດເດີ ພາອັນເດີມາຫາໝໍ. ເບິ່ງແດ່ນີ້ ໂອ້ ສີ່ກ້ອນບັກໃຫຍ່ເລີຍ ກ້ອນລະ 12,000 ສີ່ກ້ອນ 56. ອໍ ໂຕພີ່ນ້ອງເນາະ ລູກຫຼານຢ້ານ ເຂົ້າຈີ່ແຊບ ວຽງພ້າ ວຽງພ້າ ວ່າຊັ້ນເດີພີ່ນ້ອງເດີ. ໂອ້ ກໍຊິເລື່ອງຊື່ຢູ່ໃນນີ້ກໍໄດ້ເບິ່ງ. ໂອ້ຍ ເຂົ້າສະບາຍດີ ຕອບເລີຍອາຈານ. ກໍດຶງໆອອກມາໃຫ້ປ້າລຸງເພິ່ນເບິ່ງນຳເດ້. ໂອ້ 12,000 ກະ 20 ບາດເດີລູກ ບໍ່ຫຼິ້ນດຽວນີ້. ໃສ່ ກະເດັນໃສ່ລູກເຂົາເບິດລະ. ກິນໄດ້ບໍ່? ໂອເຄ ເອົາທາງໃນກໍໄດ້ ມັນເປັນກະຈີອົບ. ເດ ພວກມັນຍັງເນັດຢູ່ ເພິ່ນໃຫ້ລູກກິນກໍໄດ້ນະ. ໃຫ້ລູກໄປຫາໝໍກ່ອນ. ໂອ້ ທຸກທາງນະ ຖອຍດາກຖອຍຊັດມາເລີຍເນາະນີ້. ພີ່ນ້ອງເນາະ ໄປເບິ່ງໂຮງແພດໂຮງໝໍນຳກັນວ່າຊິເສຍຫາຍເທົ່າໃດ. ໂອ້ ລົດນ້ອງຄາຍກໍມາເລີຍເນາະ. ໂອ້ ແລ້ວບາດນີ້ເນາະ ພາລູກສາວມາຫາແພດແລ້ວບາດນີ້ນະ. ເຊົາເລີຍບາດນີ້ເດີ. ໃສ່ ນັບຄົນເກີດ ເວົ້າຄົນເກີດທີ່ດຳ ອ້ອມເຫຼັກ ວ່າອ້ອມເຫຼັກເກີດໃໝ່ມີໄວ້ ຮ້ອຍຢູ່ເນາະ ໄອອີດີ ສາລີ ໃສ່ປະ ເຂົ້າໃນເບິ່ງດູ. ນີ້ເນາະ. ຄລີນິກອັນເຮົາມາຕອນນັ້ນນະບໍ່? ຕາກໍມີເດ້ ເດ້ ນີ້ ເດ້ ມາແລ້ວພີ່. ແລ້ວ ກວ້າງຢູ່ເດີລູກ ເອົາບໍ່ ພໍເອື້ອຍ. ໃສ່ ໃສ່ລູກ ໃສ່ ຍ່າງ ຍ່າງ ຍ່າງເດີ ຍ່າງໃຫ້ແພດເບິ່ງເດີ. ຈ້າເອ ອັນນັ້ນມືນະລູກ ເປີດເບິ່ງ ມັນກໍງ່າຍ ມັນບໍ່ໄດ້ໃຫຍ່ນະ. ເຮັດໂກງ ຂີ່ບໍ່ ບໍ່ຂີ່ມາ ຂີ່ມາ ຂຶ້ນເລີຍ ຈຳບໍ່ຕ້ອງຢ້ານລູກ ຈຳບໍ່ຕ້ອງຢ້ານ. ເຂີນຢູ່. ແງະ ໂດດ ໂດດໂລດເລີຍ. ບໍ່ຂີ່ ບໍ່ຂີ່ເລີຍ. ຍັງເຂີນຢູ່ບໍ່? ເບິ່ງນະ ເຫັນບໍ່? ມັນໃຫ້ກິນດ້ວຍເນາະ. ໂອ້ຍ ເດັກນ້ອຍນີ້ ເຊີນຄັບ ປີ້ນໆ ໃສ່ບໍ່ມີນີ້ ປີ້ນໆ ນີ້ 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 ນີ້ຂຶ້ນມາແລ້ວລູກ. ສະບາຍດີເຈົ້າ. ຄືນ້ອຍນີ້ ນ້ອງອິນເຕີ. ອິນເຕີ. ໂດຍ. ຈັກປີລະ? ປີ 2 ເດືອນເຈົ້າ. ຢູ່ບ້ານໃດ? ບ້ານໂຄກໃຫຍ່. ເຈັບປາກ. ເອົາໄປເບິ່ງ ເອົາໄປເບິ່ງ. ໄປ ໄປ ອຸ້ມໄປ. ມາ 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 ລູກມາ. ເປັນໄຂ້ເຈັບປາກນຳແດ່. ມາຕັກເຈົ້າຢານັ້ນແຫຼະ ຕົກແຕ່ງ ປາກເປັນແດງ ຕັ້ງຫຼາຍເລີຍບໍ່? ຫຼາຍເຮີຍຢູ່ນີ້. ກິນນົມໄດ້ບໍ່? ໄດ້ຢູ່ ແຕ່ບໍ່ຫຼາຍ. ໃສ່ລູກ ໃສ່ ໃສ່ ເອົາ ຢາກລົງບໍ່? ມາຫາແມ່. ນັ້ນເດີ ເປັນຕົວນະລູກ ເອົາເລີຍ ລູກມາ ເບິ່ງ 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 ເພິ່ນຊິຟັງເບິ່ງວ່າລູກຫຼານເປັນຈັ່ງໃດ. ເດີ ເບິ່ງ ບໍ່ຢ້ານ ບໍ່ຢ້ານ. ກິນຢາໄດ້ບໍ່? ກິນຢາ ຢາແຄະແດ່ ຕ້ອງປ້ຳກິນ. ບ້ານຫຍັງເກາະ? ບ້ານໂຄກໃຫຍ່ ເມືອງອຸທຸມພອນ. ອຸທຸມພອນ. ໂດຍ. ເອົາຢາມາກິນກ່ອນເນາະ ບໍ່ໄດ້ໄຂ້. ປ້າເພິ່ນຫັ້ນເດ້ຊະ? ປ້າກໍເອົາຢາທາຄືກັນ ມີຊິສັກເຂັມໜຶ່ງເມືອ. ຈັກແຫຼະ. ສັກເຂັມໜຶ່ງ. ສັກເຂັມໜຶ່ງບໍ່ລູກ? ສັກໄປວານນີ້. ວານນີ້ສັກແລ້ວ. ວານນີ້ສັກຢາລົດໄຂ້ບໍ່ ມື້ວານນີ້? ມັນບໍ່ສັກ ມັນບໍ່ສັກດອກ. ຈັ່ງວ່ານີ້ເດີ ນີ້ຕາມແພດຕາມໝໍເດີ. ໝໍວ່າມັນປ້າອ້ວນ ປ້າສັກແລ້ວກິນນົມກິນເຂົ້າໄດ້ໄວ. ເຂົາສັກແຕ່ວ່ານີ້ຂອງເຂົາໄປແລ້ວ 4 ຊົ່ວໂມງ. ສັກນີ້ດີຫຍັງ? ດີປາກເພິ່ນບໍ່? ດີກວ່າລາວແຫຼະ. ເອີ ໄປຊະ. ສັກຕະຫຼອດກໍໄດ້ ເອົາເຢັນເລີຍ ສັກບາດດຽວເລີຍ ເຈັບບາດດຽວເລີຍ ໄຄເລີຍ. ໄປ ເອົາ ເຂົ້າໄປ ເຂົ້າໄປໃນພຸ້ນບໍ່? ດີໄຂ້ ມີຢູ່ ເພິ່ນເພິ່ງຈັດໃຫ້ມື້ວານນີ້ນະ ພາເພິ່ນໄປຫາໝໍ. ຈັກອັນເພິ່ນຈັດໃຫ້ ເອົາເບິ່ງເດີ ເອົາເບິ່ງເດີ ດຽວໃຫ້ພໍ່ເພິ່ນເອົາມາໃຫ້ເບິ່ງກ່ອນ. ນີ້ເພິ່ນຈັດຢາລົດໄຂ້ໃຫ້ກັບຢາອີ່ຫຍັງບຸ. ໄປພຸ້ນລູກ ໄປຂີ່ນຳເພິ່ນລູກ ໄປ ໄປ. ຖ້າພໍ່ມາກ່ອນລູກ ເອົາໃຫ້ເພິ່ນເບິ່ງກ່ອນ ເປັນຈັ່ງໃດ ຈະໄດ້ຈັດຖືກ. ເອີ ດີ້ນ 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 ຖ້າ ດີ້ນ ຖ້າລູກ. ໂດຍ ແມ່ນເບິດເລີຍ ຊຸດນັ້ນແຫຼະ. ເອົາແຕ່ຕົວດຽວໄປຊື້ໃຫ້ ແຕ່ຕົວນີ້ ແຕ່ວ່າເຄິ່ງບ່ວງມັນຢາແຮງເດັກ ແຮງເດັກໃຫຍ່ ແຮງເດັກ 2-3 ປີນະ. ໂດຍ. ໃຫ້ເພິ່ນກິນຢ່າງລະໜ້ອຍເອົາ. ໃສ່ເອົາ ໃສ່ສະເຫຼັງເອົາ ມັນຈະ ໄອຢູ່ບໍ່ ຫຼືບໍ່ໄອ? ໄອຢູ່ເຈົ້າ. ໄອ ອ້ວກ. ຕົວນີ້ບໍ່ຖືກຢູ່ຕົວນີ້. ຈັກອັນນັ້ນແຫຼະ ແຕ່ຖາມແລ້ວເວີຍ. ເດີ ເດີ ເດີລູກເດີ. ດົມເລີຍລູກ. ໄປຂີ່ ດຽວໃຫ້ຂີ່. ເອົາບໍ່ ເອົາມື ເອົາຊິ ເອົາບໍ່ ເອົາມືໃຫ້ ເອົາບໍ່ ເອົາບໍ່ລູກ ເອົາບໍ່ ນະ. ລໍຖ້າເພິ່ນສີດຢາຈຸກອີກແລ້ວ ເອົາຂ້າງນີ້ເດີ ບອກເພິ່ນເດີ. ມື້ວານນີ້ຂ້າງຊ້າຍໄປແລ້ວ ບອກເພິ່ນເອົາຂ້າງຂວາເດີ ມື້ນີ້ເດີ ຢ້ານເຈັບ. ວານນີ້ສີດຢາລົດໄຂ້ ພີ່ນ້ອງເອີຍ. ມື້ນີ້ເພິ່ນສີດຢາດີປາກໃຫ້ເພິ່ນນະ. ຄືຕົວນີ້ໃຫ້ກິນແຕ່ເຄິ່ງບ່ວງນະ ໂດຍ ປ່ຽນໃໝ່ໂດຍ ໃນຢາສອງອັນທີ່ເຮົາຕື່ມໃຫ້ ໃຫ້ກິນອັນລະໜຶ່ງບ່ວງ ກິນມື້ລະສາມເທື່ອ ເຊົ້າ ທ່ຽງ ແລງ. ໂດຍ ເຈົ້າ. ເພິ່ນຂຽນມາໃຫ້ຮຽບຮ້ອຍແລ້ວເນາະ. ໂດຍ ແຕ່ຕົວຢາທາປາກນີ້ໃຫ້ກິນປາກເນາະ ໂດຍ ຍົກຢາໄປໂຮຍໃສ່ໃນປາກເດີ. ໂດຍ ປາກເນາະ ອ້າຍ ມືລົງໂລດ ມັນຈະຂາດເຊື້ອໃນປາກແລ້ວ. ໂດຍ ແລ້ວຕົວນີ້ອີກປະມານເດືອນໜ້ານັ້ນແຫຼະ ແມ່ນລາວດີປາກ ປາກລູກມາ ຢາຂາດເນົ່າຕົວນີ້ເຮົາກິນໃໝ່ເດີ. ໂດຍ ຢາຂາດເນົ່າ ໃຫ້ແຂງແຮງ ຈັ່ງຊິບໍ່ອັນເຈັບໄຂ້ລູກ. ໂດຍ. ໄປອຸພັດວ່າ ເອົາຢາ ໄປ ພໍແລ້ວ ບໍ່ໃຫ້ຖ່າຍໂທລະສັບ ໂດຍ ທາງຍາວ ບໍ່ໃຫ້ຖ່າຍ ເນາະ. ເອົາ ແຕ່ລະສະກຸນບໍ່ ຕາຍ້ອຍຫຍັບແຍງ. ເອີ ເອົາໃຫ້ເງິນທອນເຈົ້າ. ຮຶບ ຮຶບ ໂອ້ຍ ເອົາບັດ ເປັນຕູ້ ເຈັບບໍ່ລູກບໍ່? ເບິ່ງລູກສາວ ຮຶບ ເຈົ້າຢາກໄດ້ຫຍັງບໍ່ທະ? ກ່ຽວກັບຫຍັງ? ຊື້ຫຍັງ? ຊື້ຫຍັງ? ຈຶ່ງວ່າ ບໍ່ມີແນວຊື້ ລາວອອກມາເລີຍ ກິນເຂົ້າ. ເອີ ມາເລີຍ ຫາກິນເຂົ້າ. ໄດ້ລູກຈ້າ ຈ້າປາກເລີຍ ໂຮຍເລີຍ. ເຈັບບໍ່ລູກ ບໍ່ເຈັບບໍ່? ເຈັບດອກ ຈຸບເລີຍ ວານນີ້ກໍສີດໄປ. ຄົນລະຂ້າງເລີຍ ມືລະຂ້າງ. ເອົາໄປຫັນຍອມແຕ່ລະສັກຢາໃຫ້. ອ້າວ ມັນສັກຢາມັນດີໄວ ເດີ ຈັກເດີ ຈັກເດີ. ກິນຢາມັນບໍ່ໄດ້. ແມ່ນແຫຼະ ສັກປາດດຽວໄຄຢູ່. ຈຸກປາກມັນກໍຊິໄດ້ແຫ້ງ ຢຸດກ່ອນລົດຄັນນີ້. ວິດຢູ່ດອກ. ສິ້ນເດືອນຈະມາໃໝ່. ສິ້ນເດືອນເດີລູກເດີ ນີ້ມາເອົາຢາວິຕາມິນໃຫ້ບາດ. ລະຫວ່າງນີ້ມັນກິນເຂົ້າບໍ່ແຊບ ມັນ ຢາຂ້າເຊື້ອ ຢາຂ້າເຊື້ອຂ້າ. ເອົາ ກິນແລ້ວລະຖິ້ມເດີ. ຈະຖິ້ມບໍ່ນະ? ໂອ້ ດີ. ເອີ ເອົາມາເກັບໃຫ້ ໂອ້ ບໍ່ເອົາເດີ ດຽວນີ້ເດີ. ໂອ້ ບໍ່ແພບໂລດເດີ ໂນໂລດ ໂນ ໂນ. ແຊບໃຫ້ດຶກຖິ້ມກິນນີ້ນະ ບໍ່ຕ້ອງກິນເລີຍບາດນີ້ ໂອເຄບໍ່? ເອົາ ເຊັດປະ ເຊັດປະ. ເອົ້າ ພີ່ນ້ອງເນາະ ກະມີແຕ່ຊິພາກັນອອກມາກິນເຂົ້າກິນນ້ຳກ່ອນ. ເທົ່າໃດກໍກິນນີ້ແມ່ນຄ່າເພິ່ນນະ 350,000 400,000 ພໍດີພີ່ນ້ອງເນາະ. 350,000 ເອີ ມັນຖືກຢູ່ໄດ໋ເນາະ. ວ່ານີ້ເຮົາໄປ 790,000 797. ເອີ ວ່ານີ້ໄປຫາໝໍ ເອີຍ ໄປຫາ ເງິນ 700,000. 790,000 ແສນ 97. ກະເຮົາຈະໄດ້ພີ່ນ້ອງເນາະ ຢູ່ນີ້ ພີ່ນ້ອງເພິ່ນກໍເວົ້າກັນຢູ່ເນາະ ນັ້ນກະແພງເທົ່ານັ້ນແຫຼະ. ຖ້າວ່າແພງໃນລາຄານັ້ນກະ ຖ້າວ່າຖ້າໃຫ້ພໍຈ່າຍພີ່ນ້ອງເນາະ ສຸຂະພາບຮ່າງກາຍເນາະ ສ່ຳນັ້ນກະບໍ່ຖືວ່າແພງປານໃດ. ຖ້າວ່າໃຊ້ໄປແລ້ວມັນຫາຍເຊົາຫັ້ນນະ ເຮົາກໍວ່າຂອງເພິ່ນບໍ່ດີດອກ ຂອງເພິ່ນກໍດີພີ່ນ້ອງເນາະ ເພາະວ່າຢາດີໄຂ້ເພິ່ນກໍຫາຍໄຂ້ຫັ້ນນະເນາະ. ແຕ່ວ່າທາງນ້ອງອິນເຕີເພິ່ນເຈັບປາກນຳ. ໃຊ້ແລ້ວທາງແພດ ອັນນີ້ແພດເພິ່ນວ່າແນວໃດ? ອັນນີ້ຄືວ່າບໍ່ໃຫ້ກິນແລ້ວເນາະ. ກິນໄດ້ຢາລົດໄຂ້ ຖ້າເປັນໄຂ້ນະ. ອໍ ອັນນີ້ຂອງເພິ່ນຄື ອັນນີ້ມັນແຮງ ເພິ່ນວ່າ ຂວດສີສົ້ມນີ້ ເພາະວ່າໂຕນີ້ ຢາໃສ່ທາປາກນະ ຍັງບໍ່ໄດ້ທາຈ້ຳ. ໂຕນີ້ນີ້ຢາທີ່ຊື້ມາມື້ວານນີ້ເນາະ ເພິ່ນໃຫ້ກິນເຄິ່ງບ່ວງເດີ ບາດນີ້ເດີ ໂຕນີ້ເດີ. ໂດຍ ແມ່ນແຫຼະ ມັນແຮງຢາໂຕນີ້ເພິ່ນວ່າ. ເອົານ້ຳເດີລູກເດີ. ໄປພີ່ນ້ອງເນາະ ຄືຊິໄດ້ເວລາສະມາພາຄວນຫາພາກິນເຂົ້າກິນນ້ຳກ່ອນເນາະ ຄືຊິບໍ່ໄດ້ເກັບພາບບັນຍາກາດຕອນກິນເຂົ້າກິນນ້ຳດອກພີ່ນ້ອງເນາະ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ທ້າວບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງເນາະ ໄປລູກຫຼ້າ ບາຍບາຍ ຈ້າເດ້ ຈ້າເດ້ ຈ້າໄດ້ແລ້ວບາດນີ້. ໄປພີ່ນ້ອງເນາະ ພົບພໍ້ກັນເນາະ ໜ້າຊິພານ້ອງອິນເຕີເພິ່ນເລາະສະຫວັນຈັກເລັກນ້ອຍ ເພິ່ນເຫັນນັ້ນເຫັນນີ້ແດ່ ເພື່ອເພິ່ນຊິໄດ້ຄຶກຄື້ນຂຶ້ນກວ່າເກົ່າຫຼາຍເນາະ. ເອົາ ຫາຍໄວເດີລູກເດີ. ໄປພີ່ນ້ອງ ສະບາຍດີເຈົ້າ.